າຍງານໄປ. ນາງ ປານີ ຢາທໍ່ຕູ້ ລົງຊ່ວຍເຫຼືອປະຊາຊົນທີ່ໄດ້ຮັບຜົນກະທົບຈາກນ້ຳຖ້ວມຢູ່ບ້ານຫາດວໍ່ ເມືອງໜອງແຮດ. ໃນວັນທີ 3 ສິງຫາ 2025 ນີ້, ທ່ານນາງ ປານີ ຢາທໍ່ຕູ້ ຮອງປະທານປະເທດ ພ້ອມດ້ວຍຄະນະໄດ້ລົງເຄື່ອນໄຫວຊຸກຍູ້ຊ່ວຍເຫຼືອປະຊາຊົນທີ່ໄດ້ຮັບຜົນກະທົບຈາກໄພນ້ຳຖ້ວມ ຢູ່ບ້ານຫາດວໍ່ ເມືອງໜອງແຮດ ແຂວງຊຽງຂວາງ, ເຊິ່ງເປັນບ້ານທີ່ຢູ່ເຂດຫ່າງໄກສອກຫຼີກ, ໂດຍໄດ້ນຳເອົາເຄື່ອງອຸປະໂພກບໍລິໂພກ ເປັນຕົ້ນແມ່ນ ເຂົ້າສານ, ເຂົ້າຈີ່, ໝີ່, ປາກະປ໋ອງ, ນ້ຳດື່ມ, ເຄື່ອງນຸ່ງຫົ່ມ, ເຄື່ອງໃຊ້ໃນເຮືອນຄົວ ແລະ ອື່ນໆ ໄປມອບໃຫ້ປະຊາຊົນເພື່ອຊ່ວຍເຫຼືອບັນເທົາທຸກໃນເບື້ອງຕົ້ນ. ທ່ານໝໍ ຍິງຢາ ຮອງເລຂາພັກເມືອງ, ເຈົ້າເມືອງໜອງແຮດ ໄດ້ໃຫ້ຮູ້ວ່າ ບ້ານຫາດວໍ່ໄດ້ຮັບຜົນກະທົບຈາກໄພນ້ຳຖ້ວມໃນວັນທີ 22 ກໍລະກົດ 2025 ທີ່ຜ່ານມາ, ມີ 34 ຫຼັງຄາເຮືອນໄດ້ຮັບຜົນກະທົບ. ໃນນັ້ນມີຜູ້ເສຍຊີວິດໜຶ່ງຄົນ, ມີເຮືອນຖືກນ້ຳໄຫຼຊຸຫ້າຫຼັງ. ພ້ອມນີ້ຍັງມີຮ້ານຂາຍເຄື່ອງ, ຫ້ອງການບ້ານ, ໂຮງຮຽນ, ຫໍພັກຄູ, ໂຕະຕັ່ງຖືກນ້ຳໄຫຼຊຸເສຍຫາຍ, ຫົນທາງຖືກຕັດຂາດ, ປັດຈຸບັນຍັງບໍ່ສາມາດເຂົ້າອອກໄດ້ເທື່ອ. ພາກສ່ວນທີ່ກ່ຽວຂ້ອງພວມເລັ່ງແກ້ໄຂ. ສ່ວນຜົນເສຍຫາຍຍັງຢູ່ທີ່ຂັ້ນຕອນການເກັບກຳຂໍ້ມູນຕົວຈິງ. ໂອກາດນີ້ ທ່ານນາງ ປານີ ຢາທໍ່ຕູ້ ໄດ້ເນັ້ນໃຫ້ຄະນະຂັ້ນເມືອງ ກໍຄືອຳນາດການປົກຄອງບ້ານທີ່ໄດ້ຮັບຜົນກະທົບ ໃຫ້ເອົາໃຈໃສ່ແຈກຢາຍເຄື່ອງຊ່ວຍເຫຼືອທີ່ວ່າໄດ້ຮັບນັ້ນໃຫ້ກັບປະຊາຊົນໃຫ້ທົ່ວເຖິງ. ຕິດພັນກັບການປັບປຸງສ້ອມແປງບັນດາພື້ນຖານໂຄງລ່າງ ເປັນຕົ້ນແມ່ນ ເຮືອນປະຊາຊົນ, ເສັ້ນທາງ, ໂຮງຮຽນ ແລະ ອື່ນໆ ທີ່ເປ່ເພເສຍຫາຍ, ພ້ອມທັງໃຫ້ລົງໃກ້ຊິດຕິດແທດເພື່ອຊ່ວຍເຫຼືອປະຊາຊົນທີ່ວ່າໄດ້ຮັບຜົນກະທົບ, ໂດຍສະເພາະແມ່ນຫ້າຄອບຄົວທີ່ຖືກນ້ຳໄຫຼຊຸ ໃຫ້ມີທີ່ຢູ່ອາໄສໃນເບື້ອງຕົ້ນ, ພ້ອມທັງໃຫ້ມີແຜນເພື່ອຈັດສັນຍົກຍ້າຍຄອບຄົວທີ່ຢູ່ແຄມນ້ຳໃຫ້ໄປຢູ່ບ່ອນທີ່ສູງກວ່າເກົ່າ ຫຼື ຍົກຍ້າຍໄປຢູ່ບ່ອນໃໝ່ ເພື່ອຮັບປະກັນດ້ານຊີວິດ ແລະ ຊັບສິນຂອງປະຊາຊົນ. ພ້ອມນີ້ທ່ານກໍຍັງໄດ້ເນັ້ນໜັກໃຫ້ກັບການນຳຂັ້ນເມືອງລົງໃກ້ຊິດຕິດແທດຊ່ວຍເຫຼືອຕິດຕາມກວດກາສຸຂະພາບຂອງພໍ່ແມ່ປະຊາຊົນ, ເກັບກຳຂໍ້ມູນຜົນເສຍຫາຍຕົວຈິງ ແລະ ອື່ນໆ ໃຫ້ສຳເລັດໂດຍໄວ, ແນໃສ່ຟື້ນຟູຊີວິດການເປັນຢູ່ຂອງປະຊາຊົນທີ່ໄດ້ຮັບຜົນກະທົບໃຫ້ກັບຄືນສູ່ສະພາບປົກກະຕິໂດຍໄວ, ພ້ອມທັງຮຽກຮ້ອງໃຫ້ພໍ່ແມ່ປະຊາຊົນຈົ່ງມີສະຕິລະມັດລະວັງຕົວ, ມີຄວາມສາມັກຄີຊ່ວຍເຫຼືອເຊິ່ງກັນແລະກັນ, ພ້ອມກັນຮັກສາຄວາມສະອາດພາຍໃນເຮືອນກໍຄືບ້ານ ເພື່ອຕ້ານການແຜ່ລະບາດຂອງພະຍາດທີ່ອາດຈະເກີດຂຶ້ນ ແລະ ຈະມີພະຍາດຕ່າງໆທີ່ອາດຈະຂຶ້ນໃນໄວໆນີ້ ຫຼືວ່າຈະມີອີກນັ້ນເອງ ທ່ານຜູ້ຊົມເນາະ. ນີ້ກໍຖືວ່າເປັນວຽກງານທີ່ວ່າທາງດ້ານຮອງປະທານປະເທດຂອງພວກເຮົາກໍໄດ້ມີການເອົາໃຈໃສ່. ທ້າຍອາທິດທີ່ຜ່ານມາ ທີ່ສະໂມສອນເມືອງທ່າແຕງ, ທ່ານ ດົງເພັດ ພະຍົນ ຮອງເລຂາພັກແຂວງ, ສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 16 ແຂວງເຊກອງ, ປະທານສະພາປະຊາຊົນແຂວງ ພ້ອມດ້ວຍຄະນະ ໄດ້ລົງເຄື່ອນໄຫວພົບປະຜູ້ທີ່ມີສິດເລືອກຕັ້ງ ແລະ ຜັນຂະຫຍາຍຜົນສຳເລັດກອງປະຊຸມສະໄໝສາມັນເທື່ອທີ 9 ຂອງສະມາຊິກສະພາແຫ່ງຊາດ ແລະ ສະພາປະຊາຊົນແຂວງຊຸດທີ 2 ຢູ່ທີ່ເມືອງທ່າແຕງ, ໂດຍໃຫ້ການຕ້ອນຮັບຂອງທ່ານ ແສງລາຕີ ຫຼອມຍະເດດ ເລຂາພັກເມືອງ, ທັງເປັນສະມາຊິກສະພາປະຊາຊົນແຂວງ ປະຈຳເຂດເລືອກຕັ້ງເມືອງທ່າແຕງ, ມີທ່ານ ພົງສະຫວັດ ສິງຫາລາດ ຮັກສາການເຈົ້າເມືອງເມືອງທ່າແຕງ, ມີທັງບັນດາຄະນະປະຈຳພັກເມືອງ, ກຳມະການພັກເມືອງ, ຫົວໜ້າ, ຮອງຫ້ອງການ, ເຂດຈຸດສຸມພັດທະນາ, ສອງກຳລັງປະກອບອາວຸດ, ພ້ອມດ້ວຍພະນັກງານລັດຖະກອນພາຍໃນເມືອງທ່າແຕງເຂົ້າຮ່ວມຮັບຟັງດ້ວຍກັນ. ໃນການລົງພົບປະໃນຄັ້ງນີ້, ສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນແຂວງເຊກອງ ກໍໄດ້ຮັບຟັງຜົນສຳເລັດການຊີ້ນຳນຳພາຂອງຄະນະບໍລິຫານງານພັກເມືອງໃນໄລຍະ 6 ເດືອນຕົ້ນປີ 2025 ເປັນຕົ້ນກໍແມ່ນ ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ເສດຖະກິດມະຫາພາກ, ການພັດທະນາພື້ນຖານໂຄງລ່າງ, ວັດທະນະທຳສັງຄົມ, ວຽກພັກ, ພະນັກງານ, ວຽກກໍ່ສ້າງຮາກຖານການເມືອງ, ເຫັນວ່າມີຜົນສຳເລັດສູງ. ຄຽງຄູ່ກັບຜົນສຳເລັດດັ່ງກ່າວນັ້ນ, ກໍຍັງມີຂໍ້ຄົງຄ້າງຈຳນວນໜຶ່ງ. ຄະນະບໍລິຫານງານພັກເມືອງທ່າແຕງ ຈະຕ້ອງໄດ້ສືບຕໍ່ 6 ເດືອນທ້າຍປີ 2025 ໃຫ້ສຳເລັດຕາມແຜນທີ່ວາງໄວ້. ແລະ ໃນໂອກາດດຽວກັນ, ທ່ານ ດົງເພັດ ພະຍົນ ກໍໄດ້ຂຶ້ນຊີ້ແຈງພາລະບົດບາດ, ສິດ ແລະ ໜ້າທີ່ຂອງສະມາຊິກສະພາແຫ່ງຊາດ ກໍຄືສະພາປະຊາຊົນແຂວງ ແລະ ຜັນຂະຫຍາຍຜົນສຳເລັດຂອງກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9 ແລະ ສະພາປະຊາຊົນແຂວງເຊກອງຊຸດທີ 2 ຂອງແຕ່ລະຂັ້ນ ໃນໄລຍະ 6 ເດືອນຕົ້ນປີ ແລະ ທິດທາງ 6 ເດືອນທ້າຍປີ 2025 ທີ່ຂັ້ນເທິງໄດ້ກຳນົດໄວ້ຢ່າງລະອຽດຈະແຈ້ງ ເພື່ອເຮັດໃຫ້ພະນັກງານຫຼັກແຫຼ່ງ, ພະນັກງານລັດຖະກອນຢູ່ພາຍໃນເມືອງທ່າແຕງ ໄດ້ນຳເອົາເນື້ອໃນຈິດໃຈຂອງເອກະສານດັ່ງກ່າວ ໄປຈັດຕັ້ງປະຕິບັດໃຫ້ເກີດຜົນປະໂຫຍດສູງສຸດ. ຫຼັງຈາກນັ້ນ, ໃນຕອນບ່າຍຂອງວັນດຽວກັນ, ກໍຍັງໄດ້ໄປເດີນທາງຢ້ຽມຢາມສູນບຳບັດຜູ້ທີ່ຕິດຢາເສບຕິດຢູ່ທີ່ບ້ານທົ່ງຫວາຍ ເພື່ອພົບປະໂອ້ລົມ ແລະ ຮັບຟັງການລາຍງານໂດຍຫຍໍ້, ຮັບຟັງຄຳຄິດຄຳເຫັນ, ຄຳສະເໜີທີ່ຈຳເປັນ ນຳໄປສະເໜີຕໍ່ຂັ້ນເທິງເພື່ອພິຈາລະນາແກ້ໄຂໃນຕໍ່ໜ້າຕື່ມອີກ. ແລະ ນີ້ກໍຖືໄດ້ວ່າເປັນອີກໜຶ່ງວຽກງານຂອງທາງສະມາຊິກສະພາ ນີ້ທ່ານຜູ້ຊົມ, ເຊິ່ງວ່າເປັນການປະກອບສ່ວນຂອງທ່ານ ເກຍອູ ສິດທິເດດ ວິລະຊົນແຮງງານ. ໃນຕອນເຊົ້າຂອງວັນທີ 3 ສິງຫາ 2025 ທ່ານ ຄຳຜຸຍ ສີບຸນເຮືອງ ເລຂາຄະນະບໍລິຫານງານພັກນະຄອນໄກສອນພົມວິຫານ ພ້ອມດ້ວຍທ່ານ ເກຍອູ ສິດທິເດດ ວິລະຊົນແຮງງານ ເຈົ້າຂອງໂຮງງານຜະລິດນ້ຳດື່ມ ແລະ ນ້ຳກ້ອນໂລມາຄຳ, ອຳນາດການປົກຄອງບ້ານຫົວເມືອງເໜືອ ພ້ອມດ້ວຍພໍ່ແມ່ປະຊາຊົນພາຍໃນບ້ານ ໄດ້ລົງຕິດຕາມການສ້ອມແປງຈົກຮ່ອງລະບາຍນ້ຳເສຍ ແລະ ແກ້ໄຂເສັ້ນທາງທີ່ເປັນບວກເປັນຂຸມ ເພື່ອລະບາຍນ້ຳຖ້ວມຂັງໃນເສັ້ນທາງພາຍໃນບ້ານ ໃຫ້ໄດ້ຮັບການແກ້ໄຂ ເພື່ອໃຫ້ປະຊາຊົນພາຍໃນເຂດນັ້ນໄປມາສະດວກສະບາຍ. ໃນການສ້ອມແປງແກ້ໄຂວຽກງານໃນຄັ້ງນີ້, ທ່ານ ຄຳຜຸຍ ສີບຸນເຮືອງ ເລຂາພັກນະຄອນ ໄດ້ປະສານສົມທົບກັບທ່ານ ເກຍອູ ສິດທິເດດ ວິລະຊົນແຮງງານ ໄດ້ເປັນເຈົ້າການຫຼັກໃນການສ້ອມແປງແກ້ໄຂໃນຄັ້ງນີ້ ເພື່ອຊ່ວຍເຫຼືອໃຫ້ພໍ່ແມ່ປະຊາຊົນໄດ້ຮັບການສັນຈອນໄປມາສະດວກຂຶ້ນ ແລະ ແກ້ໄຂສຸກເສີນໃນໄລຍະນີ້ໄປກ່ອນນັ້ນເອງທ່ານຜູ້ຊົມ. ຖືວ່າທາງດ້ານເຈົ້ານະຄອນໄກສອນພົມວິຫານ ກໍໄດ້ມີການລົງຕິດຕາມແກ້ໄຂເສັ້ນທາງທີ່ວ່າເປ່ເພຢູ່ທີ່ບ້ານຫົວເມືອງເໜືອ ແລະ ໃນຄ່ຳວັນທີ 2 ສິງຫາທີ່ຜ່ານມາ ຢູ່ທີ່ເຮືອນຈັກບໍລິສັດໄຟຟ້ານ້ຳເທີນ 2 ເມືອງຍົມມະລາດ ໄດ້ຈັດກອງປະຊຸມຢຸດການປ່ອຍນ້ຳ ແລະ ຢຸດທຳການຜະລິດກະແສໄຟຟ້າຊົ່ວຄາວ ເນື່ອງຈາກລະດັບນ້ຳເຊບັ້ງໄຟໄດ້ເພີ່ມສູງຂຶ້ນ, ໂດຍມີທ່ານປະລິນຍາເອກ ດຸສິດ ພົມມະຈັນ ຜູ້ອຳນວຍການເຂື່ອນໄຟຟ້ານ້ຳເທີນ 2 ເຂົ້າຮ່ວມ, ມີຕາງໜ້າຈາກຫ້ອງວ່າການແຂວງ, ບັນດາພະແນກການ, ການນຳຂອງຫ້າເມືອງທີ່ກ່ຽວຂ້ອງກໍຄື ເມືອງຍົມມະລາດ, ເມືອງມະຫາໄຊ, ເມືອງເຊບັ້ງໄຟ, ເມືອງໜອງບົກ ແລະ ກໍເມືອງໄຊບູລີ ແຂວງສະຫວັນນະເຂດ, ຕະຫຼອດຮອດອຳນາດການປົກຄອງຂອງບ້ານຈຳນວນໜຶ່ງເຂົ້າຮ່ວມດ້ວຍກັນ. ໃນໂອກາດນີ້ກໍຍັງໄດ້ຮັບຟັງການລາຍງານກ່ຽວກັບສະພາບໂດຍລວມຂອງໂຄງການອ່າງເກັບນ້ຳ ແລະ ອຸທົກກະສາດ, ການບໍລິຫານຈັດການນ້ຳເຂື່ອນດັດສົມ ແລະ ຂໍ້ຈຳກັດໃນການປ່ອຍນ້ຳລົງເຊບັ້ງໄຟ, ແນໃສ່ໃຫ້ທຸກພາກສ່ວນເຂົ້າຮ່ວມໄດ້ຮັບຮູ້ ແລະ ເຂົ້າໃຈນຳກັນຢ່າງຖືກຕ້ອງ, ທັງເປີດໂອກາດໃນການແລກປ່ຽນປະກອບຄຳຄິດຄຳເຫັນໃນດ້ານຕ່າງໆ, ລວມເຖິງຂໍ້ສະດວກ, ຂໍ້ຫຍຸ້ງຍາກ ແລະ ວິທີການແກ້ໄຂ ບົນພື້ນຖານຄວາມຖືກຕ້ອງສອດຄ່ອງຕາມສັນຍາສຳປະທານລະຫວ່າງບໍລິສັດ ແລະ ລັດຖະບານລາວໄດ້ກຳນົດໄວ້ນັ້ນເອງ. ສຳລັບການຢຸດຜະລິດປ່ອຍນ້ຳ ແລະ ຜະລິດໄຟຟ້າຊົ່ວຄາວຄັ້ງນີ້ ແມ່ນເພື່ອປະຕິບັດຕາມສັນຍາສຳປະທານຂອງບໍລິສັດທີ່ມີຕໍ່ລັດຖະບານ ກໍຄື ໂຄງການໄຟຟ້ານ້ຳເທີນ 2 ຈະຕ້ອງຫຼຸດອັດຕາການປ່ອຍນ້ຳລົງສູ່ນ້ຳເຊບັ້ງໄຟ ເມື່ອອັດຕາການໄຫຼຂອງນ້ຳເຊຢູ່ເມືອງມະຫາໄຊຂຶ້ນຮອດລະດັບ 14.4 ແມັດ ເພື່ອຮັບປະກັນຄວາມປອດໄພຂອງພໍ່ແມ່ປະຊາຊົນ. ບໍລິສັດໄຟຟ້ານ້ຳເທີນ 2 ແມ່ນໄດ້ຫຼຸດການຜະລິດໂດຍເລີ່ມຢຸດເຄື່ອງໃນເວລາ 12 ໂມງ 00 ນາທີ ຂອງວັນທີ 1 ສິງຫາເປັນຕົ້ນໄປ, ຈົນກວ່າລະດັບນ້ຳຈະຫຼຸດຮອດລະດັບທີ່ຈະສາມາດດຳເນີນການຜະລິດໄດ້. ດັ່ງນັ້ນແລ້ວຈຶ່ງໄດ້ມີການຈັດເປັນກອງປະຊຸມເພື່ອໃຫ້ຫຼາກຫຼາຍຝ່າຍໄດ້ຮັບຮູ້ຮ່ວມກັນ, ໂດຍສະເພາະແລ້ວກໍຄືຫ້າເມືອງທີ່ກ່ຽວຂ້ອງ, ບໍ່ວ່າຈະເປັນເມືອງຍົມມະລາດ, ເມືອງມະຫາໄຊ, ເຊບັ້ງໄຟ, ໜອງບົກ, ເມືອງໄຊບູລີ ແຂວງສະຫວັນນະເຂດ ເພື່ອຈະໄດ້ມີການປະຕິບັດຕາມສັນຍາ ແລະ ກໍເພື່ອເປັນການປົກປ້ອງສິດຜົນປະໂຫຍດ, ໂດຍສະເພາະແລ້ວກໍຄືຄວາມປອດກັນ. ສຳລັບການແກ້ໄຂເສັ້ນທາງສຸກເສີນໃຫ້ສາມາດສັນຈອນໄປມາໄດ້ໃນໄລຍະຂອງລະດູຝົນ ຖືວ່າເປັນວຽກງານທີ່ສຳຄັນ, ເຊິ່ງທາງເມືອງປາກທາກໍໄດ້ເອົາໃຈໃສ່ເຝົ້າລະວັງ ແລະ ແກ້ໄຂຮັບປະກັນໃຫ້ແກ່ການເດີນທາງ, ເຊິ່ງມາຮອດປັດຈຸບັນເສັ້ນທາງເລກທີ 2243 ນັບຕັ້ງແຕ່ປາກທາຫາຫ້ວຍແອ່ນ ແລະ ເສັ້ນທາງ 2205 ແຕ່ຜາໄດຫາກ່ອນຕື້ນ, ລົດໃຫຍ່ແມ່ນສາມາດສັນຈອນໄດ້ແລ້ວ ແລະ ກໍໃນຊ່ວງລະດູຝົນນີ້ ບາງຈຸດອາດເຮັດໃຫ້ທາງມື່ນ ແລະ ເສັ້ນທາງອາດມີບວກມີຂຸມ, ຕ້ອງໄດ້ໃຊ້ຄວາມລະມັດລະວັງໃນການຂັບຂີ່ເພີ່ມຕື່ມ. ແລະ ກໍໃນທ້າຍອາທິດທີ່ຜ່ານມາ, ທ່ານ ຄຳຈັນ ອິນທະຈັກ ຮອງເລຂາພັກເມືອງ, ເຈົ້າເມືອງເມືອງປາກທາ ພ້ອມດ້ວຍຄະນະ ກໍຍັງໄດ້ລົງໄປກວດກາ ແລະ ກໍຊຸກຍູ້ບໍລິສັດການແກ້ໄຂເສັ້ນທາງສຸກເສີນ, ເສັ້ນທາງຕັ້ງແຕ່ປາກທາຫາຫ້ວຍແອ່ນ, ເຊິ່ງມີຄວາມຍາວ 34.5 ກິໂລແມັດ, ໄດ້ຮັບການເສຍຫາຍຈາກຝົນຕົກໜັກຕິດຕໍ່ກັນຫຼາຍວັນໃນໄລຍະທີ່ຜ່ານມາ, ເຮັດໃຫ້ທາງຂາດຢູ່ສອງຈຸດ, ໄດ້ມີດິນເຈື່ອນຖົມທາງອີກຫ້າຈຸດ, ດິນຖົມປາກທໍ່ຫ້າແຫ່ງ, ທໍ່ກົມຂາດສາມແຫ່ງ, ເຊິ່ງຮັບເໝົາເຝົ້າລະວັງແກ້ໄຂສຸກເສີນໂດຍແມ່ນທາງບໍລິສັດດວງຈະເລີນຈຳກັດ. ສຳລັບເສັ້ນທາງເລກທີ 2205 ຟາກນ້ຳຂອງ ຕັ້ງແຕ່ຜາໄດຫາກ່ອນຕື້ນ ແມ່ນມີຄວາມຍາວ 46 ກິໂລແມັດ, ໄດ້ຮັບຄວາມເສຍຫາຍທາງຂາດສາມຈຸດ, ຕະລິ່ງເຈື່ອນເຮັດໃຫ້ທາງຂາດ 11 ຈຸດ, ຮັບເໝົາເຝົ້າລະວັງແກ້ໄຂສຸກເສີນໂດຍແມ່ນບໍລິສັດຍິ່ງທະວີຊັບຈຳກັດນັ້ນເອງ. ເຊິ່ງວ່າໂອກາດດັ່ງກ່າວນີ້ ທ່ານເຈົ້າເມືອງເມືອງປາກທາກໍຍັງໄດ້ເນັ້ນໜັກໃຫ້ແກ່ບໍລິສັດທີ່ຮັບເໝົາ ຈົ່ງເຝົ້າລະວັງ ໃຫ້ເອົາໃຈໃສ່ຕິດຕາມສະພາບເສັ້ນທາງຢ່າງໃກ້ຊິດ, ປະສານສົມທົບກັບພາກສ່ວນຂອງໂຍທາທິການເມືອງ ແລະ ການກະກຽມຄວາມພ້ອມທາງດ້ານກົນຈັກ ເພື່ອຮອງຮັບການແກ້ໄຂເສັ້ນທາງທີ່ອາດຈະເປ່ເພໃນລະດູຝົນ ເພື່ອຮັບປະກັນໃຫ້ແກ່ການສັນຈອນໄດ້ຕະຫຼອດໃນໄລຍະລະດູຝົນນີ້ນັ້ນເອງ. ອັນນີ້ຖືໄດ້ວ່າເພິ່ນກໍໄດ້ມີການເລັ່ງແກ້ໄຂເສັ້ນທາງສຸກເສີນທີ່ມີການເປ່ເພເນາະ, ຖືໄດ້ວ່າເສັ້ນທາງດັ່ງກ່າວນີ້ກໍໄດ້ມີການແກ້ໄຂ ແລະ ກໍສາມາດເດີນທາງສັນຈອນໄປມາໄດ້ແລ້ວ. ເໝາະສົມຢາເສບຕິດ. ເຊິ່ງກອງບັນຊາການ ປກສ ເມືອງອຸທຸມພອນ ແຂວງສະຫວັນນະເຂດ ກໍໄດ້ສຶກສາອົບຮົມກຸ່ມມົ້ວສຸມຢາເສບຕິດຈຳນວນ 21 ຄົນ, ເຊິ່ງທ່ານພັນໂທ ພູວິໄລ ດາວວິໄລ ຫົວໜ້າພະແນກຕຳຫຼວດ ກອງບັນຊາການ ປກສ ເມືອງ ກໍໄດ້ໃຫ້ຮູ້ກ່ຽວກັບຜົນເສຍຫາຍຂອງຢາເສບຕິດຕໍ່ສຸຂະພາບຮ່າງກາຍຂອງຄົນເຮົາ. ອີກທັງຄອບຄົວຂາດແຮງງານຫຼັກໃນການທຳການຜະລິດ, ຖ້າເສບຢາຫຼາຍເກີນໄປຈະເຮັດໃຫ້ລະບົບປະສາດຫຼອນ, ເງິນທີ່ຫາມາໄດ້ແມ່ນບໍ່ຮູ້ ແລະ ກໍບໍ່ຮອດລູກຮອດເມຍ ເອົາໄປຊື້ສິ່ງເສບຕິດມາເສບ. ເທື່ອນີ້ຖືວ່າພວກເຈົ້າມີໂອກາດດີແລ້ວທີ່ຕື່ນຕົວມາເປັນພົນລະເມືອງດີ, ຍັງຮັກຄອບຄົວກັບເນື້ອກັບຕົວໄດ້ໄວ, ພ້ອມທັງຮຽກຮ້ອງໃຫ້ຜູ້ທີ່ວ່າຫຼົງຜິດໃຫ້ຢຸດເຊົາກັບສິ່ງເສບຕິດດັ່ງກ່າວ, ມັນເປັນສິ່ງທີ່ບໍ່ດີ ແລະ ບໍ່ມີຜົນດີຫຍັງກັບຮ່າງກາຍເຮົາ. ໂອກາດດັ່ງກ່າວ, ທ່ານພັນໂທ ສວນ ໄຊຍະລິນ ຮອງຫົວໜ້າກອງບັນຊາການ ປກສ ເມືອງອຸທຸມພອນ ກໍຍັງໄດ້ເນັ້ນຕື່ມຕໍ່ກັບກຸ່ມມົ້ວສຸມສິ່ງເສບຕິດວ່າ ການສຶກສາອົບຮົມກ່າວເຕືອນໃນຄັ້ງນີ້ ກໍເພື່ອຢາກໃຫ້ກັບທຸກຄົນທີ່ຫຼົງຜິດ ໃຫ້ມີການປ່ຽນແປງ, ບໍ່ຢາກໃຫ້ເຮັດໃນສິ່ງທີ່ຜິດຕໍ່ລະບຽບກົດໝາຍບ້ານເມືອງ, ພ້ອມທັງເຮັດບົດບັນທຶກກ່ຽວກັບຜູ້ກ່ຽວ ກໍຄືຜູ້ປົກຄອງ, ແຕ່ຖ້າຫາກວ່າມີຄັ້ງທີສອງອີກ ແມ່ນຈະບໍ່ໄດ້ນຳມາສຶກສາອົບຮົມກ່າວເຕືອນແຕ່ຢ່າງໃດ, ມີແຕ່ວ່າຈະໄດ້ດຳເນີນຄະດີຕາມລະບຽບກົດໝາຍບ້ານເມືອງຢ່າງເຂັ້ມງວດ. ແລະ ນອກຈາກນັ້ນ, ທ່ານພັນໂທ ສວນ ໄຊຍະລິນ ກໍຍັງໄດ້ເວົ້າຕື່ມອີກວ່າ ພວກນ້ອງລູກຫຼານທີ່ໄດ້ຮັບການສຶກສາອົບຮົມໃນເທື່ອນີ້ ແມ່ນເປັນພຽງຜູ້ທີ່ຫຼົງຜິດ, ສັງຄົມຍັງໃຫ້ໂອກາດພວກເຈົ້າຢູ່. ໃນສັງຄົມປັດຈຸບັນ, ສິ່ງທີ່ພົ້ນເດັ່ນແມ່ນບັນຫາຢາເສບຕິດ, ບໍ່ວ່າຈະເປັນນ້ຳກະທ່ອມ, ຢາສູບໄຟຟ້າ, ໝາກປຸມເປົ້າ, ຄໍລາເຈນ, ເຊິ່ງສ້າງຄວາມບໍ່ເປັນລະບຽບຮຽບຮ້ອຍໃຫ້ແກ່ສັງຄົມບ້ານເມືອງຂອງພວກເຮົາ, ເຊັ່ນວ່າການຂີ່ລົດໄວ, ໃຊ້ສຽງດັງ, ປຸ້ນຈີ້, ຊິງຊັບ, ອັນນີ້ແມ່ນຕິດພັນກັບຢາເສບຕິດທັງໝົດ. ສະນັ້ນແລ້ວຈຶ່ງຢາກໃຫ້ຜູ້ທີ່ວ່າໄດ້ຮັບການສຶກສາອົບຮົມ ໄດ້ກ່າວເຕືອນໃນຄັ້ງນີ້ ຈົ່ງຢຸດເຊົາຕໍ່ສິ່ງດັ່ງກ່າວ, ມັນບໍ່ມີຜົນດີຫຍັງກັບຮ່າງກາຍ ແລະ ກໍສັງຄົມ. ເຊິ່ງການສຶກສາອົບຮົມກ່າວເຕືອນກຸ່ມມົ້ວສຸມຢາເສບຕິດ ແມ່ນໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 2 ກໍລະກົດ 2025 ທີ່ສະໂມສອນກອງບັນຊາການ ປກສ ເມືອງອຸທຸມພອນ ໂດຍການເປັນປະທານຂອງທ່ານພັນໂທ ສວນ ໄຊຍະລິນ ຮອງຫົວໜ້າກອງບັນຊາການ ປກສ ເມືອງ ແລະ ພ້ອມດ້ວຍທ່ານພັນໂທ ພູວິໄລ ດາວວິໄລ ຫົວໜ້າພະແນກຕຳຫຼວດກອງບັນຊາການ ປກສ ເມືອງນັ້ນເອງທ່ານຜູ້ຊົມ. ແລະ ໃນຄັ້ງນີ້ຖືວ່າເປັນການກ່າວເຕືອນສຶກສາອົບຮົມກ່ຽວກັບກຸ່ມແກ້ງໄວລຸ້ນ. ຄະນະກຳມະການທຳມະສັນຈອນ ກຳມາທິການໄດ້ມີການເຜີຍແຜ່ສິນລະທຳ ແລະ ປະຕິບັດກຳມະຖານສູນກາງ ອພສ ໄດ້ເປີດໂຄງການອົບຮົມຄ້າຍທຳມະເພື່ອເຍົາວະຊົນ ແລະ ຊາວໜຸ່ມ ຂຶ້ນໃນວັນທີ 3 ກໍລະກົດ 2025 ຢູ່ທີ່ສູນປະຕິບັດທຳບ້ານຫ້ວຍແດນເມືອງ ເມືອງໄຊທານີ ນະຄອນຫຼວງວຽງຈັນ. ເມດຕາເຂົ້າຮ່ວມໂດຍພະອາຈານ ບຸນທະວີ ສີບຸນເຮືອງ ກຳມາທິການສູນກາງ ອພສ, ຮອງຫົວໜ້າກຳມາທິການການເຜີຍແຜ່ສິນລະທຳ ແລະ ປະຕິບັດກຳມະຖານ, ມີພະເຖລະອະນຸເຖລະ, ພາກສ່ວນທີ່ກ່ຽວຂ້ອງ, ຍາດຕິທຳ ແລະ ນ້ອງນ້ອຍເຍົາວະຊົນຊາວໜຸ່ມເຂົ້າຮ່ວມ. ແມ່ຄຸນດີ ຈັນທະຈັກ ປະທານຄະນະກຳມະການທຳມະສັນຈອນ ໄດ້ໃຫ້ສຳພາດວ່າ ໂຄງການອົບຮົມຄ້າຍທຳມະເພື່ອເຍົາວະຊົນ ແລະ ຊາວໜຸ່ມ ແມ່ນໄດ້ຈັດຂຶ້ນຄັ້ງນີ້ເອີ້ນໄດ້ວ່າເປັນຄັ້ງທີ 3 ແລ້ວ. ຈຸດປະສົງຂອງໂຄງການແມ່ນເພື່ອແນໃສ່ໃຫ້ເຍົາວະຊົນຊາວໜຸ່ມ ໃຫ້ຫັນມາສຶກສາທຳມະ ເປັນພື້ນຖານແນວທາງໃນການດຳລົງຊີວິດທີ່ວ່າຖືກຕ້ອງ, ໂດຍອາໄສເວລາວ່າງໃນຊ່ວງພັກຮຽນໃຫ້ເກີດປະໂຫຍດ. ອີກຈຸດປະສົງໜຶ່ງທີ່ວ່າສຳຄັນນັ້ນກໍຄືເຍົາວະຊົນຊາວໜຸ່ມຫ່າງໄກສິ່ງເສບຕິດ, ອະບາຍະມຸກຕ່າງໆ. ການທີ່ວ່າເພິ່ນໄດ້ມີການເປີດຄ້າຍທຳມະໃນຄັ້ງນີ້ ມີເຍົາວະຊົນຊາວໜຸ່ມເຂົ້າຮ່ວມທັງໝົດ 29 ຄົນ, ຍິງ 18 ຄົນ, ພ້ອມທັງມີຄູບາອາຈານ ແລະ ນັກວິສະວະກອນ ມາໃຫ້ຄວາມຮູ້ກັບທຸກໆຄົນ. ເຊິ່ງພາຍຫຼັງເປີດໂຄງການນີ້ ເຫັນໄດ້ວ່າໄດ້ຮັບຄວາມສົນໃຈຈາກລູກຫຼານເຍົາວະຊົນຊາວໜຸ່ມຫຼາຍພໍສົມຄວນ. ສະເພາະປີນີ້ແມ່ນຈະໄດ້ຈັດຂຶ້ນທັງໝົດສາມຄັ້ງ, ເຊິ່ງວ່າໃນແຕ່ລະຄັ້ງໃຊ້ເວລາປະມານ 1 ອາທິດ ແລະ ຄັ້ງນີ້ເປັນຄັ້ງທຳອິດ. ນອກຈາກນີ້ແລ້ວກໍຍັງຈະມີການຈັດຂຶ້ນຢູ່ທີ່ວັດອົງຕື້ ໃນມື້ວັນທີ 8 ຫາວັນທີ 13 ກໍລະກົດ ແລະ ກໍຈະໄດ້ມີການຈັດຂຶ້ນຢູ່ທີ່ວັດປ່ານາຄູນນ້ອຍ ໃນວັນທີ 16 ຫາວັນທີ 20 ກໍລະກົດ. ດັ່ງນັ້ນຈຶ່ງຂໍເຊີນຊວນລູກຫຼານ, ພໍ່ແມ່ຜູ້ປົກຄອງທີ່ມີຄວາມສະດວກ ສາມາດເຂົ້າຮ່ວມຝຶກອົບຮົມທຳມະໃນຄັ້ງນີ້ດ້ວຍ. ແລະ ຕໍ່ໄປເນາະ ຢາກໃຫ້ທ່ານຜູ້ຊົມນັ້ນໄປຮັບຊົມສຽງສຳພາດ ແລະ ການສຳພາດຂອງແມ່ຄູນດີ ຈັນທະຈັກ ພ້ອມໆກັນທ່ານຜູ້ຊົມ. ໂດຍ ການຈັດຄ້າຍໃນມື້ນີ້ເນາະ ຄັ້ງນີ້ນີ້ຖືວ່າຈະມີ 5 ວັນ ຖືວ່າເປັນຄັ້ງທີ 3 ທີ່ຈັດຢູ່ໃນສວນທຳມະສີວີ ໂດຍ ຢູ່ໃນນະຄອນຫຼວງວຽງຈັນນີ້ ສະເພາະປີນີ້ນີ້ຈະມີສາມຄ້າຍ ຄືຄ້າຍຢູ່ສວນທຳມະສີວີນີ້ເປັນຄ້າຍທຳອິດສຳລັບປີນີ້. ຫຼັງຈາກນັ້ນ ຫຼັງຈາກນີ້ອາທິດຕໍ່ໄປເນາະ ກໍຈະເປັນຄ້າຍທີ່ຈະຈັດຢູ່ວັດອົງຕື້ ວໍລະມະຫາວິຫານ ໂດຍ ແລະ ອີກ ຕໍ່ໄປອີກ ອາທິດຕໍ່ໄປອີກ ແປວ່າຈະຈັດລຽນກັນເລີຍ ຈະເປັນຄ້າຍທີ່ຈະຈັດຢູ່ວັດປ່ານາຄູນນ້ອຍ ເປັນຄັ້ງທີ 3 ສະເພາະຢູ່ນະຄອນຫຼວງວຽງຈັນ. ໂດຍອັນຄັ້ງນີ້ນີ້ ເດັກນ້ອຍເຂົ້າຮ່ວມທັງໝົດມີ 29 ຄົນ ເປັນຊາຍ 11 ຄົນເນາະ ແລ້ວກະເປັນຍິງ 18 ຄົນ. ຈຳນວນໜຶ່ງກໍມາຈາກບ້ານນີ້ເນາະ ຈຳນວນໜຶ່ງມາຈາກບ້ານ ແລ້ວກະອີກຈຳນວນໜຶ່ງກໍເປັນລູກຍາດຕິທຳທີ່ເຂົາເຈົ້າເຄີຍໄດ້ຍິນເນາະ ວ່າຈະມີຈັດຄ້າຍຢູ່ນີ້ ເຂົາເຈົ້າກໍເອົາມາ ແລະ ອີກຈຳນວນໜຶ່ງກໍເປັນການບອກຕໍ່ ບອກຕໍ່ວ່າເຂົາເຈົ້າຮູ້ຈັກກັນໂດຍທີ່ເຮົາບໍ່ທັນໄດ້ເຄີຍລົມກັນເນາະ ແລ້ວເຂົາເຈົ້າກໍໄປບອກກັນຕໍ່ ແລ້ວເຂົາເຈົ້າລະເອົາລູກເອົາຫຼານມາ. ບາງຄົນກໍບັງເອີນວ່າກາຍມາ ກາຍມາ ມາເຫັນອັນນີ້ ເຫັນຄ້າຍເຮົານີ້ ແລ້ວເພິ່ນກໍຖາມວ່າມີງານຫຍັງບໍ່ ແລ້ວເພິ່ນກໍສົ່ງມາ. ໂດຍຫຼັກໆແລ້ວພວກເຮົາຈະເນັ້ນໃຫ້ຮູ້ກ່ຽວກັບເລື່ອງການຂາບການໄຫວ້ເນາະ ຮູ້ຈັກມາລະຍາດຂອງຊາວພຸດ ຄວນຂາບໄຫວ້ພະສົງຈັ່ງໃດ ຂາບໄຫວ້ພໍ່ແມ່ຈັ່ງໃດ ຜູ້ໃຫຍ່ຈັ່ງໃດ ຜູ້ອາວຸໂສຈັ່ງໃດ ແລະ ໝູ່ຄູ່ຈັ່ງໃດ ນີ້ເຮົາຈະສອນໃຫ້. ແລ້ວການຂາບໄຫວ້ທີ່ຖືກຕ້ອງຈະເຮັດຈັ່ງໃດ ແລ້ວຫຼັງຈາກນັ້ນກໍສອນການໄຫວ້ພະເນາະ ໄຫວ້ພະທີ່ພວກເຮົາເຄີຍລຶ້ງກັນວ່າໄຫວ້ພະສວດມົນຫັ້ນນະເນາະ ແຕ່ວ່າພວກເຮົາຈະໃຊ້ຄຳວ່າສາທະຍາຍທຳ ເປັນຄຳສອນຂອງພະພຸດທະເຈົ້າ ຊຶ່ງມີການແປພາສາລາວໃຫ້ເຂົ້າໃຈ ເຂົາເຈົ້າຈະຮູ້ຈັກວ່າເຂົາເຈົ້າເວົ້າຫຍັງ ແລ້ວເຂົາເຈົ້າເວົ້າມີເນື້ອໃນຫຍັງເນາະ ຈະບໍ່ມີແຕ່ພາສາບາລີ ເຂົາເຈົ້າຈະເຂົ້າໃຈໄປທຸກອັນ. ບາງອັນນີ້ກໍຈະມີແຕ່ເປັນພາສາລາວ ເພື່ອໃຫ້ເຂົາເຈົ້າເຂົ້າໃຈເລື່ອງເລີຍເນາະ. ໂດຍສຳລັບວິທະຍາກອນກໍຈະມີຄະນະຄ້າຍເຮົາແດ່ເນາະ ແລະ ຈະມີພະສົງ ພະສົງນີ້ພວກເຮົາຈະນິມົນມາຈາກວັດຕ່າງໆເນາະ ກໍຈະມີ ຄືມື້ນີ້ກໍມີພະອາຈານບຸນມາ ຊຶ່ງເປັນຄ ຄະນະໜ່ວຍງານຄ້າຍ ໜ່ວຍງານທຳມະສັນຈອນ ເພິ່ນກໍຢູ່ໃນຄະນະເຜີຍແຜ່ສິນລະທຳ ແລະ ປະຕິບັດກຳມະຖານຂອງສູນກາງເນາະ ຊຶ່ງແຕ່ລະອົງທີ່ພວກເຮົາ ເຊິ່ງວ່າ 6 ເດືອນຕົ້ນປີ ມີນັກທ່ອງທ່ຽວເຂົ້າມາທ່ຽວຊົມແຂວງບໍ່ແກ້ວເຖິງ 98,667 ເທື່ອຄົນ ແລະ ສາມາດສ້າງລາຍຮັບໄດ້ຫຼາຍເລີຍເນາະ ເຊິ່ງວ່າ 6 ເດືອນຕົ້ນປີ 2025 ນີ້ ທາງດ້ານຄະນະພັກ ແລະ ຄະນະພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວແຂວງບໍ່ແກ້ວ ໄດ້ເອົາໃຈໃສ່ນຳພາຊີ້ນຳວຽກງານຮອບດ້ານ ໂດຍສະເພາະແມ່ນການປັບປຸງ ແລະ ຂະຫຍາຍຕາໜ່າງສື່ມວນຊົນຢ່າງກວ້າງຂວາງ ໃຫ້ໄດ້ມີການລົງເກັບກຳຂ່າວ, ຂຽນຂ່າວ, ອອກວິທະຍຸ, ເຟສບຸກ ແລະ ໜັງສືພິມຂອງແຂວງ ໄດ້ເຖິງ 1005 ຂ່າວ, ສາມາດດຶງດູດນັກທ່ອງທ່ຽວທັງພາຍໃນ ແລະ ກໍຕ່າງປະເທດທີ່ວ່າເຂົ້າມາທ່ຽວຊົມແຂວງບໍ່ແກ້ວ ໄດ້ 98,667 ເທື່ອຄົນ ແລະ ສາມາດສ້າງລາຍຮັບໄດ້ເຖິງ 4,933,350 ໂດລາສະຫະລັດ, ສ້າງຄອບຄົວວັດທະນະທຳໄດ້ເຖິງ 1,059 ຄອບຄົວ ຫຼືວ່າເທົ່າກັບ 188 ສ່ວນຮ້ອຍ. ທຽບໃສ່ແຜນການປີແມ່ນ 563 ຄອບຄົວ, ສ້າງບ້ານວັດທະນະທຳໄດ້ເຖິງສອງບ້ານ ເທົ່າກັບ 40 ສ່ວນຮ້ອຍ ທຽບໃສ່ແຜນການປີ. ໄດ້ຄົ້ນຄວ້າ ແລະ ກໍປະກອບເອກະສານນຳສະເໜີຄ້າຍຝຣັ່ງເກົ່າ ຂຶ້ນເປັນມໍລະດົກແຫ່ງຊາດລະດັບທ້ອງຖິ່ນຂອງແຂວງບໍ່ແກ້ວ ແລະ ສະເໜີຍົກລະດັບວັດທາດສຸວັນນະຜາຄຳ ຂຶ້ນເປັນມໍລະດົກແຫ່ງຊາດລະດັບຊາດ ແລະ ກໍຍັງໄດ້ມີການສົມທົບກັບສູນກາງລົງສຳຫຼວດວັດຖຸບູຮານ ໂດຍສະເພາະແມ່ນພະພຸດທະຮູບ ຢູ່ທີ່ດອນເຜິ້ງຄຳ ເມືອງຕົ້ນເຜິ້ງ ແຂວງບໍ່ແກ້ວ ແລະ ກໍຍັງໄດ້ມີທິດທາງແຜນການທີ່ຈະເອົາໃຈໃສ່ສືບຕໍ່ຄຸ້ມຄອງວຽກງານສື່ມວນຊົນ ໄປສູ່ຄຸນນະພາບ ແລະ ທັນສະໄໝ ເພື່ອແນໃສ່ເຮັດໃຫ້ບົດບາດເປັນກະບອກສຽງອັນແຫຼມຄົມຂອງພັກລັດຢ່າງແຂງແຮງ ແລະ ທາງດ້ານວຽກງານອື່ນໆ ໃຫ້ບັນລຸຕາມແຜນທີ່ເພິ່ນໄດ້ວາງໄວ້. ເຈົ້າທ່ານຜູ້ຊົມ, ອັນນີ້ກໍເອີ້ນໄດ້ວ່າເປັນ 6 ເດືອນຕົ້ນປີທີ່ວ່າມີນັກທ່ອງທ່ຽວເຂົ້າມາທ່ຽວບ້ານເຮົາ ຫຼືວ່າແຂວງບໍ່ແກ້ວນັ້ນເອງ, ກໍເອີ້ນໄດ້ວ່າສ້າງລາຍຮັບໄປຫຼາຍພໍສົມຄວນເນາະທ່ານຜູ້ຊົມ ແລະ ຕ້ອງຂໍຂອບໃຈຂ່າວຈາກເງິນຫຼົງ ຈິດພູວົງ. ມາຕິດຕາມກັນຕໍ່ທີ່ສູນພັດທະນາ ແລະ ບໍລິການກະສິກຳປ່າໄມ້ໜອງເຕົ່າ ຈັດກິດຈະກຳສົ່ງເສີມ ແລະ ບໍລິການກະສິກຳສູ່ຊຸມຊົນທີ່ບ້ານເວີນ ເມືອງໄຊບູລີ. ທ້າຍອາທິດທີ່ຜ່ານມານີ້, ສູນພັດທະນາ ແລະ ບໍລິການກະສິກຳປ່າໄມ້ໜອງເຕົ່າ ລົງເຄື່ອນໄຫວຈັດກິດຈະກຳສົ່ງເສີມ ແລະ ບໍລິການກະສິກຳສູ່ຊຸມຊົນທີ່ໂຮງຮຽນປະຖົມສົມບູນ ບ້ານເວີນ ເມືອງໄຊບູລີ ແຂວງສະຫວັນນະເຂດ ໂດຍການເຂົ້າຮ່ວມເປັນປະທານຂອງທ່ານ ພູເງິນ ຈັນທະສອນ ຮັກສາການເຈົ້າເມືອງ ເມືອງໄຊບູລີ, ທ່ານ ຄຳມອນ ທິລາວົງ ຮອງຫົວໜ້າພະແນກກະສິກຳ ແລະ ປ່າໄມ້ ແຂວງສະຫວັນນະເຂດ, ທ່ານ ປັດ ປັດທຳມະຈິດ ກົງສູນໃຫຍ່ແຫ່ງລາຊະອານາຈັກໄທປະຈຳແຂວງສະຫວັນນະເຂດ, ທ່ານ ປະຫວັດ ນະວະມະລັດ ຮອງເລຂາທິການມູນນິທິໄຊພັດທະນາ, ມີຂະແໜງທີ່ກ່ຽວຂ້ອງເຂົ້າຮ່ວມ. ທ່ານປະລິນຍາເອກ ສູນທອນ ເທບປັນຍາ ຜູ້ອຳນວຍການສູນພັດທະນາ ແລະ ບໍລິການກະສິກຳປ່າໄມ້ໜອງເຕົ່າ ໄດ້ລາຍງານໃຫ້ຮູ້ວ່າ ໂຄງການດັ່ງກ່າວເປັນໂຄງການຮ່ວມມືສອງປະເທດລະຫວ່າງລັດຖະບານແຫ່ງ ສປປ ລາວ ແລະ ລັດຖະບານລາຊະອານາຈັກໄທ ໂດຍມູນນິທິໄຊພັດທະນາ ເຊິ່ງສົມເດັດພະເທບພະລັດລາຊະສຸດາ ສະຫຍາມບໍລົມລາຊະກຸມາລີ ຮອງປະທານມູນນິທິ ຊົງພະກະລຸນາຮ່ວມກັບລັດຖະບານແຫ່ງ ສປປ ລາວ ສ້າງຂຶ້ນເພື່ອເປັນແຫຼ່ງຮຽນຮູ້ທາງດ້ານກະສິກຳໃຫ້ແກ່ປະຊາຊົນລາວໃນແຂວງສະຫວັນນະເຂດ ແລະ ແຂວງໃກ້ຄຽງ. ສູນພັດທະນາ ແລະ ບໍລິການກະສິກຳປ່າໄມ້ໜອງເຕົ່າ ຕັ້ງຢູ່ບ້ານໂພນສິມ, ນະຄອນໄກສອນພົມວິຫານ, ແຂວງສະຫວັນນະເຂດ, ຫ່າງຈາກຕົວເມືອງນະຄອນໄກສອນພົມວິຫານໄປທາງທິດຕາເວັນອອກສຽງເໜືອປະມານ 24 ກິໂລແມັດ. ເປັນຫົວໜ່ວຍວິຊາການໜ່ວຍງານທີ່ຂຶ້ນກັບພະແນກກະສິກຳ ແລະ ປ່າໄມ້ແຂວງ, ມີບົດບາດໃນການສຶກສາ, ພັດທະນາທາງດ້ານເຕັກນິກກະສິກຳປ່າໄມ້, ສົ່ງເສີມ ແລະ ຖ່າຍທອດເຕັກໂນໂລຊີໃຫ້ແກ່ປະຊາຊົນ, ຜູ້ປະກອບການ ແລະ ນັກຮຽນ, ນັກສຶກສາອື່ນໆ. ການດຳເນີນກິດຈະກຳໃນຄັ້ງນີ້ກໍເພື່ອສົ່ງເສີມ ແລະ ບໍລິການກະສິກຳ ເປັນແນວທາງໃຫ້ແກ່ການຜະລິດກະສິກຳຢ່າງຖືກວິທີ, ເ ພີ່ມຜົນຜະລິດ ແລະ ເປັນສ່ວນໜຶ່ງໃນການຂະຫຍາຍຜົນຂອງສູນໜອງເຕົ່າອອກສູ່ຊຸມຊົນ, ໂດຍເນັ້ນໄປທີ່ການບໍລິການໃຫ້ຄຳແນະນຳທາງດ້ານເຕັກນິກວິຊາການກະສິກຳໃນດ້ານຕ່າງໆ ເປັນຕົ້ນ ການປູກຝັງ, ລ້ຽງສັດປະເພດຕ່າງໆ ແລະ ການປ້ອງກັນພະຍາດ, ການລ້ຽງປາ ແລະ ຜະລິດລູກປາ, ຄວາມຮູ້ເລື່ອງດິນ ແລະ ການປັບປຸງບຳລຸງດິນປູກຝັງ, ການອະນຸລັກຮັກສາປ່າໄມ້ ແລະ ການບໍລິຫານການຈັດການນ້ຳລະບົບຊົນລະປະທານ. ໂອກາດດຽວກັນນີ້, ໂຄງການໄດ້ສະໜັບສະໜູນລູກປາໃຫ້ບ້ານເວີນຈຳນວນ 6,000 ໂຕ. ພາຍໃນງານຍັງໄດ້ໃຫ້ຄຳປຶກສາທາງດ້ານຕ່າງໆ ກ່ຽວກັບກະສິກຳແຕ່ລະປະເພດ ໃຫ້ແກ່ຜູ້ທີ່ມີຄວາມສົນໃຈຮັບຊົມການວາງສະແດງ ແລະ ຈຳໜ່າຍ, ພ້ອມທັງແຈກຢາຍຜົນຜະລິດກະສິກຳຈາກສູນບໍລິການ ແລະ ພັດທະນາກະສິກຳປ່າໄມ້ໜອງເຕົ່າ ແລະ ສູນປະສຸສັດແຂວງມຸກດາຫານ ລາຊະອານາຈັກໄທ ເປັນຕົ້ນ. ແຈກຢາຍໄຂ່ໄກ່ຈຳນວນ 1,500 ໜ່ວຍ ໃຫ້ປະຊາຊົນທີ່ມາຮ່ວມງານຈາກສູນ ຂໍອະໄພທ່ານຜູ້ຊົມ, ຈາກສູນປະສຸສັດແຂວງມຸກດາຫານ ລາຊະອານາຈັກໄທ, ແຈກຢາຍທ່ອນຫຍ້າເນເປຍ 100 ມັດ, ຝຸ່ນບົມກະສອບ 10 ກະສອບ, ນ້ຳໜັກຊີວະພາບ 20 ຕຸກ, ເບ້ຍຫວາຍ 20 ເບ້ຍ ແລະ ແໜແດງ 50 ກິໂລກຣາມ, ຢາຖ່າຍພະຍາດສັດປີກ 100 ຊອງ, ຢາໄບໂອ B12 ຈຳນວນ 100 ຊອງ, ໃຫ້ບໍລິການສັກວັກຊີນກັນວໍ້ ແລະ ວັກຊີນກັນພະຍາດປາກເປື່ອຍລົງເລັບ, ມອບອຸປະກອນການສຶກສາຈຳນວນໜຶ່ງໃຫ້ນ້ອງນັກຮຽນ ແລະ ຄູອາຈານທີ່ຮ່ວມຫຼິ້ນເກມຕອບຖາມ ແລະ ອື່ນໆ. ນອກຈາກນີ້, ຄະນະປະທານ ແລະ ແຂກທີ່ເຂົ້າຮ່ວມ ກໍຍັງໄດ້ຮ່ວມກັນປູກຕົ້ນໄມ້ຈຳນວນ 10 ຕົ້ນ, ໃນນີ້ມີໄມ້ໃຫ້ໝາກຫົກຕົ້ນ, ພື້ນເມືອງສີ່ຕົ້ນ, ໄມ້ໝາກແຊວ ທີ່ເດີ່ນໂຮງຮຽນປະຖົມສົມບູນບ້ານເວີນ ໂດຍການສະໜັບສະໜູນຈາກສູນພັດທະນາ ແລະ ບໍລິການກະສິກຳປ່າໄມ້ໜອງເຕົ່າ ນະຄອນໄກສອນ ພົມວິຫານ ແຂວງ. ອ້າງທະນົງໃຈທີ່ເຫັນວ່າຕະຫຼອດ 75 ປີຜ່ານມາ, ແນວໂຮມແຫ່ງຊາດລາວໄດ້ຮັບການສ້າງຕັ້ງ, ປັບປຸງ, ບູລະນະ ແລະ ເຕີບໃຫຍ່ເຂັ້ມແຂງຢ່າງບໍ່ຢຸດຢັ້ງ, ໄດ້ປະກອບສ່ວນສຳຄັນໃຫຍ່ຫຼວງເຂົ້າໃນພາລະກິດແຫ່ງການຕໍ່ສູ້ກູ້ຊາດໃນເມື່ອກ່ອນ, ກໍຄືໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃນໄລຍະປັດຈຸບັນ. ໃນເງື່ອນໄຂຂອງການປະຕິວັດໃນປັດຈຸບັນ ເພື່ອເພີ່ມທະວີ ແລະ ເປີດກວ້າງກ້ອນກຳລັງມະຫາສາມັກຄີປະຊາຊົນບັນດາເຜົ່າ ແລະ ເສີມຂະຫຍາຍສິດເປັນເຈົ້າຂອງປະຊາຊົນ, ຖືວ່າເປັນວຽກງານແນວໂຮມຕ້ອງໄດ້ເອົາໃຈໃສ່ບາງດ້ານ, ເຊັ່ນ ອົງການແນວລາວສ້າງຊາດຕ້ອງສືບຕໍ່ຍົກສູງຄັນທຸງເຕົ້າໂຮມຄວາມສາມັກຄີ, ຄວາມເປັນປຶກແຜ່ນແໜ້ນໜາຂອງປວງຊົນທັງຊາດ, ສືບທອດ ແລະ ເສີມຂະຫຍາຍມູນເຊື້ອອັນດີງາມຂອງແນວລາວອິດສະຫຼະ, ແນວລາວຮັກຊາດ, ໂດຍສະເພາະແມ່ນມູນເຊື້ອໃກ້ຊິດຕິດແທດກັບປະຊາຊົນ ແລະ ເປັນຫຼັກແຫຼ່ງໃນການເຕົ້າໂຮມຄວາມສາມັກຄີປອງດອງທົ່ວປວງຊົນລາວທັງຊາດ, ເພື່ອປຸກລະດົມກຳລັງແຮງທົ່ວສັງຄົມ ເຂົ້າຮ່ວມໃນພາລະກິດປົກປັກຮັກສາ ແລະ ພັດທະນາປະເທດຊາດ, ເຊີດຊູສະຕິຊາດ, ເອກະພາບເປັນອັນໜຶ່ງອັນດຽວ, ຍົກສູງຈິດໃຈເອກະລາດເປັນເຈົ້າຕົນເອງ, ກຸ້ມຕົນເອງ, ສ້າງຄວາມເຂັ້ມແຂງດ້ວຍຕົນເອງ, ເພີ່ມທະວີຄວາມຮັບຜິດຊອບຂອງຄົນລາວຕໍ່ຊະຕາກຳຂອງປະເທດຊາດ, ບໍ່ໃຫ້ອິດທິກຳລັງໃດໆມາມ້າງເພ ແລະ ທຳລາຍໄດ້. ຖືວ່າກໍໄດ້ມີການຈັດພິທີໂຮມຊຸມນຸມໃຫຍ່ ເຊິ່ງວ່າ ປະຈຳປີ 2025 ທີ່ຫຼວງພະບາງ ໃນລະຫວ່າງວັນທີ 22-23 ສິງຫານີ້. ຢ່າລືມໄປຮ່ວມຊົມຮ່ວມເຊຍ, ສຳຜັດກັບບັນຍາກາດທີ່ເປັນເອກະລັກແບບບໍ່ຄືໃຜ. ມີຫຼາກຫຼາຍກິດຈະກຳໃຫ້ທ່ານໄດ້ທ່ຽວຊົມ. ແລ້ວພົບກັນທີ່ຫຼວງພະບາງ. ວັນທີ 22 ສິງຫາ ທ່ຽວຊົມການລົງຕະຫຼາດນັດແບບມວນຊົນ ຫຼື ເອີ້ນວ່າໂລະລາດ. ວັນທີ 23 ສິງຫາ ທ່ານຈະໄດ້ພົບກັບບຸນຊ່ວງເຮືອປະເພນີຢູ່ທີ່ຍຶງຄານຢ່າງຄຶກຄື້ນ ແລະ ມ່ວນຊື່ນ. ລາວສະຕາຖ່າຍທອດສົດໃນວັນທີ 22 ແລະ 23 ສິງຫາ ເລີ່ມຕັ້ງແຕ່ 7 ໂມງເຊົ້າເປັນຕົ້ນໄປ. ສະໜັບສະໜູນຫຼັກການຖ່າຍທອດສົດໂດຍ ທະນາຄານພັດທະນາລາວ LDB Bank, ບໍລິສັດລາວໂທລະຄົມ. ສະຖານີລົດໄຟນີ້ຟຣີສຳລັບການພັກສອງຄືນຂຶ້ນໄປ. ບໍລິການລົດຮັບສົ່ງໃນຕົວເມືອງແມ່ນທຸກໆຊົ່ວໂມງກັນເລີຍ. ມີເຄື່ອງດື່ມຕ້ອນຮັບທີ່ວ່າອົບອຸ່ນ, ເຂົ້າໃຊ້ສະລອຍນ້ຳ, ວິວອ້ອມຮອບຕົວເມືອງແບບ 360 ອົງສານະທ່ານຜູ້ຊົມ. ລາຄາຫ້ອງພັກຫຼາຍໆທ່ານກໍຢາກຮູ້, ລາຄາຫ້ອງພັກແມ່ນເລີ່ມຕົ້ນພຽງແຕ່ 1,760,000 ກີບ ຫຼືວ່າເປັນສະກຸນເງິນໂດລາສະຫະລັດກໍປະມານ 80 ໂດລາສະຫະລັດດ້ວຍກັນຕໍ່ຄືນ. ຢ່າລໍຊ້າ, ທ່ານໃດທີ່ວ່າມີຄວາມສົນໃຈ ສາມາດທີ່ວ່າຈະຈັບຈອງໄດ້ເລີຍ, ໂດຍສະເພາະແມ່ນຕິດຕໍ່ໄປທີ່ໝາຍເລກໂທລະສັບ ຫຼືວ່າ WhatsApp ທີ່ 0205571888887 ອີກເທື່ອໜຶ່ງທ່ານຜູ້ຊົມ 0205571888887 ນັ້ນເອງ ຫຼືວ່າອີເມວໄປທີ່ booking@lpbview.com ຫຼືວ່າສະຖານທີ່ຕັ້ງຂອງເພິ່ນແມ່ນຢູ່ທີ່ບ້ານນາສຳພັນ ນະຄອນຫຼວງພະບາງ. ໂຮງແຮມຫຼວງພະບາງວິວນີ້ຍິນດີຕ້ອນຮັບທຸກທ່ານດ້ວຍຄວາມຍິນດີກັນເລີຍ. ໃຜທີ່ວ່າວາງແຜນຈະໄປທ່ຽວບຸນຊ່ວງເຮືອເດືອນເກົ້າ ບຸນຫໍ່ເຂົ້າປະດັບດິນທີ່ແຂວງຫຼວງພະບາງ ສາມາດຈະຕິດຕໍ່ສອບຖາມ ຫຼືວ່າຕິດຕໍ່ເພື່ອວ່າຈອງຫ້ອງພັກຢູ່ທີ່ໂຮງແຮມດັ່ງກ່າວນີ້ໄດ້ທ່ານຜູ້ຊົມ ກັບໂຮງແຮມຫຼວງພະບາງວິວນັ້ນເອງ. ອອກຈາກແຂວງຫຼວງພະບາງ ຈັບດິນ ອອກ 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 ອອກມາແລ້ວ ຖືວ່າເບິ່ງຟອງນ້ຳແລ້ວຂາວຈຸດພູນ ຕອນນີ້ເບິ່ງແລ້ວໃສ ຈະພະຍາຍາມເຕັມທີ່ ຕອນນີ້ກ້າວເຂົ້າສູ່ຢູ່ໃນຊ່ວງທີສາມ. ກິລາໜ້ານ້ຳເສິກແຫ່ງສັກສີ ທີ່ຫຼາຍຄົນລໍຄອຍ ກຽມຈະປະທຸຂຶ້ນແລ້ວ. ບຸນປະເພນີຊ່ວງເຮືອເດືອນເກົ້າ ຫໍ່ເຂົ້າປະດັບດິນ ປະຈຳປີ 2025 ທີ່ຫຼວງພະບາງ ໃນລະຫວ່າງວັນທີ 22-23 ສິງຫານີ້. ຢ່າລືມໄປຮ່ວມຊົມຮ່ວມເຊຍ ສຳຜັດກັບບັນຍາກາດທີ່ເປັນເອກະລັກແບບບໍ່ຄືໃຜ. ມີຫຼາກຫຼາຍກິດຈະກຳໃຫ້ທ່ານໄດ້ທ່ຽວຊົມ. ແລ້ວພົບກັນທີ່ຫຼວງພະບາງ. ວັນທີ 22 ສິງຫາ ທ່ຽວຊົມການລົງຕະຫຼາດນັດແບບມວນຊົນ ຫຼື ເອີ້ນວ່າໂລະລາດ. ວັນທີ 23 ສິງຫາ ທ່ານຈະໄດ້ພົບກັບບຸນຊ່ວງເຮືອປະເພນີຢູ່ທີ່ຍຶງຄານຢ່າງຄຶກຄື້ນ ແລະ ມ່ວນຊື່ນ. ລາວສະຕາຖ່າຍທອດສົດໃນວັນທີ 22 ແລະ 23 ສິງຫາ ເລີ່ມຕັ້ງແຕ່ 7 ໂມງເຊົ້າເປັນຕົ້ນໄປ. ສະໜັບສະໜູນຫຼັກການຖ່າຍທອດສົດໂດຍ ຄະນະ ໂຄງການປັບປຸງຍົກລະດັບເສັ້ນທາງຫຼວງແຫ່ງຊາດ 2W ຢູ່ທີ່ເຂດເມືອງໄຊ, ເມືອງແບງ ແລະ ກໍເມືອງຮຸນ ພາຍຫຼັງທີ່ວ່າໄດ້ລົງນາມເຊັນສັນຍາ ແລະ ຈັດຕັ້ງປະຕິບັດມາແຕ່ທ້າຍເດືອນກໍລະກົດ 2024 ຈົນມາເຖິງປັດຈຸບັນນີ້ ເຊິ່ງມີສອງສັນຍາໃນນີ້ ສັນຍາທີ 2 ແຕ່ກິໂລແມັດທີ 68 ຂອງເມືອງແບງ ຫາກິໂລແມັດທີ 121 ຂອງເມືອງຮຸນ ໂດຍແມ່ນບໍລິສັດກວາງຕຸ້ງວິສະວະກຳກໍ່ສ້າງໄຟຟ້ານ້ຳຕົກເລກ 2 ຈຳກັດແຫ່ງ ສປ ຈີນ ຮັບເໝົາກໍ່ສ້າງໃນມູນຄ່າ 22 ລ້ານ 6 ແສນກວ່າໂດລາສະຫະລັດ. ຄາດວ່າທ້າຍປີ 2025 ຈະໃຫ້ສຳເລັດສອງຫຼັກໝາຍ ເທົ່າກັບ 7 ກິໂລແມັດ. ໃນສັນຍານີ້ຈະໃຫ້ສຳເລັດການກໍ່ສ້າງທັງໝົດພາຍໃນ 3 ປີ ແລະ ບູລະນະຮັກສາ 7 ປີຕາມສັນຍາ, ໂດຍແມ່ນທຶນກູ້ຢືມຈາກທະນາຄານໂລກ. ບໍລິສັດກວາງຕຸ້ງວິສະວະກຳກໍ່ສ້າງໄຟຟ້ານ້ຳຕົກເລກ 2 ຈຳກັດ ແມ່ນລັດວິສາຫະກິດ 100% ທີ່ວ່າຂຶ້ນກັບກຸ່ມບໍລິສັດວິສະວະກຳກໍ່ສ້າງແຂວງກວາງຕຸ້ງ ສປ ຈີນ ທີ່ເຂົ້າມາດຳເນີນກິດຈະການຢູ່ ສປປ ລາວ ຕັ້ງແຕ່ປີ 1995. ໄດ້ສຳເລັດໂຄງການໃນຫຼາຍຂະແໜງການ ເຊັ່ນວ່າ ກໍ່ສ້າງຂົວທາງ, ຊົນລະປະທານ, ກໍ່ສ້າງໂຄງການສາທາລະນຸປະໂພກ, ເຂື່ອນໄຟຟ້ານ້ຳຕົກ, ສະໜາມບິນ ແລະ ອື່ນໆ ກວ່າ 40 ໂຄງການ. ຕໍ່ຜົນສຳເລັດທີ່ວ່າຜ່ານມາໄດ້ຮັບການຍ້ອງຍໍຊົມເຊີຍຈາກລັດຖະບານ ເຊັ່ນວ່າໄດ້ຫຼຽນໄຊແຮງງານຊັ້ນໜຶ່ງ, ຊັ້ນສາມ ແລະ ຫຼຽນໄຊມິດຕະພາບ, ມີສຳນັກງານໃຫຍ່ບໍລິສັດກວາງຕຸ້ງ ຕັ້ງຢູ່ທີ່ກິໂລແມັດທີ 23 ຖະໜົນເລກທີ 13 ໃຕ້ ບ້ານໄຜ່ລ້ອມ ເມືອງໄຊທານີ ນະຄອນຫຼວງວຽງຈັນ. ສຳລັບຢູ່ໃນແຂວງອຸດົມໄຊ, ທາງບໍລິສັດໄດ້ກໍ່ສ້າງຕາຝັ່ງເຈື່ອນ ແລະ ສວນສາທາລະນະສັນຍາ 1 ແລະ ກໍສັນຍາ 2 ຕັ້ງຢູ່ທີ່ບ້ານນາເລົາ ເມືອງໄຊ ແຂວງອຸດົມໄຊ ແລະ ຮັບເໝົາກໍ່ສ້າງເສັ້ນທາງ 2W ບໍລິສັດຕັ້ງຢູ່ບ້ານຈັນໄຕ ເມືອງຮຸນ ແຂວງອຸດົມໄຊ. ໂຄງການດັ່ງກ່າວນີ້ ພາຍຫຼັງສຳເລັດຈະເປັນສາຍທາງໜຶ່ງໃນການພັດທະນາການເຊື່ອມຈອດເຊື່ອມໂຍງການຂົນສົ່ງ, ເປັນຕົ້ນແມ່ນການຂົນສົ່ງທາງບົກ, ການບໍລິການໂລຈິສຕິກທາງບົກ ແລະ ບັນດາສູນກະຈາຍ ແລະ ເຕົ້າໂຮມສິນຄ້າ, ການຄ້າ ແລະ ການຂົນສົ່ງໃຫ້ມີຄວາມທົນທານຕໍ່ການປ່ຽນແປງຂອງສະພາບດິນຟ້າອາກາດ ທັງພາຍໃນ ແລະ ພາກພື້ນ, ຕາມແນວທາງເສດຖະກິດຢູ່ໃນພາກພື້ນຕາເວັນອອກຕາເວັນຕົກ ໃນຂົງເຂດອາຊີຕາເວັນອອກສຽງໃຕ້ ແລະ ເພື່ອສະໜອງວິທີການຮອງຮັບໃຫ້ທັນການ ແລະ ມີປະສິດທິພາບ ໃນກໍລະນີທີ່ວ່າເກີດວິກິດການ ຫຼືວ່າສະຖານະການສຸກເສີນທີ່ເກີດຂຶ້ນໄດ້, ເພື່ອເຮັດໃຫ້ການດຳເນີນງານໃນໂຄງການດັ່ງກ່າວຢູ່ຂອບເຂດພາຍໃນແຂວງອຸດົມໄຊ.